ສະບາຍດີບ່າວຜູ້ໄທໃນເມືອງກຸງພີ່ນ້ອງ. ວັນນີ້ບ່າວຜູ້ໄທໃນເມືອງກຸງຊິພາພີ່ພານ້ອງໄປເປີດບັນຊີທະນາຄານ. ໄປເປີດບັນຊີທະນາຄານນີ້ ເຮົາຕ້ອງໃຊ້ຫຍັງແດ່? ກໍຄື ໜຶ່ງ ບັດແຮງງານ ເຂົາຮ້ອງບັດ MOU ເນາະ. ສອງ ພາສປອດ. ດຽວເຮົາໄປເບິ່ງນຳກັນວ່າເຮົາຊິເປີດໄດ້ບໍ່. ໄປກັນເລີຍ. ເຮົາຊິພາສາວຈອຍໄປເປີດບັນຊີມື້ນີ້ກະ ເພາະວ່າເຫດຜົນທີ່ເພິ່ນໄປເປີດບັນຊີ ເພິ່ນຫາກະເຮັດບັດ MOU ມາໃໝ່ພີ່ນ້ອງເອີຍ. ໄດ້ບັດແຮງງານມາໃໝ່ກະຢາກເປີດບັນຊີເພິ່ນເນາະ ກະພາເພິ່ນໄປ. ກະບໍ່ໄກເນາະ ຈາກບ່ອນຢູ່ໄປຫາຫ້າງບິກຊີ ເຮົາຂັບລົດປະມານຢູ່ 6 ນາທີກະຮອດແລ້ວພີ່ນ້ອງເອີຍ. ກະບໍ່ໄກປານໃດດອກ. ເຮົາສະດວກສະບາຍຢູ່ ເພາະວ່າເຮົາມີມໍເຕີໄຊ. ນີ້ກະເປັນຮອດບິກຊີເປັນທີ່ຮຽບຮ້ອຍພີ່ນ້ອງ. ອັນນີ້ກໍຈະເປັນສາຂາບິກຊີຄອງສາມເດີພີ່ນ້ອງ. ມື້ນີ້ກໍຄຶ້ມໆ ຈັ່ງໃດບຸ ອາກາດກໍໄດ້ເຢັນໆ ແດ່ພີ່ນ້ອງເອີຍ. ເຮົາກໍທຳເດີນເຂົ້າໄປເນາະພີ່ນ້ອງເນາະ. ຄົນໃນຫ້າງກໍມື້ນີ້ບໍ່ຄ່ອຍຫຼາຍ. ແລະ ຫຼັງຈາກນັ້ນທີ່ເຮົາເຂົ້າໄປທະນາຄານ ພະນັກງານເພິ່ນກໍຊິຈັດໃບນີ້ມາໃຫ້ເຮົາເນາະພີ່ນ້ອງເນາະ ໃຫ້ເຮົາກອກຂໍ້ມູນເປັນພາສາໄທ ຫຼືວ່າພາສາອັງກິດກໍໄດ້. ສຳລັບທີ່ຜູ້ໃດທີ່ບໍ່ໄດ້ພາສາອັງກິດ ເຮົາກໍສາມາດໃຫ້ ChatGPT ຫຼືວ່າ Google Gemini ເນາະ ໃຫ້ສະແກນແປໃຫ້ເຮົາໄດ້. ຫຼັກໆ ກໍຄືຂໍ້ມູນຂອງຮ້ານເນາະ ບ່ອນເຮັດວຽກຂອງເຮົາ ແລ້ວກໍຂໍ້ມູນໃນບັດສະປອດຂອງເຮົາ ກອກເຂົ້າໄປເນາະ ຫຼືກະລະຫັດໄປສະນີ ໃຫ້ເຮົາຈຳໃຫ້ໄດ້ວ່າຢູ່ເຂດໃດ ຈຸດໃດ. ຖ້າຢູ່ໃນປະເທດລາວກໍຢູ່ແຂວງໃດ ເມືອງໃດ ທີ່ລະຫັດໄປສະນີມັນແບບໃດ ເຮົາສາມາດເຂົ້າໄປເສີດຫາໃນ Google ໄດ້ໂຕນີ້ນະ. ຂໍ້ມູນໂຕນີ້ມັນງ່າຍໆ ເນາະພີ່ນ້ອງເນາະ. ເຮົາສາມາດເຂົ້າໄປເສີດໃນ Google ແລ້ວກໍສາມາດເອົາມາກອກໃສ່ໄດ້ເລີຍ. ຖ້າເປັນລາຍເຊັນ ຄືວ່າລາຍເຊັນກໍເຮົາສາມາດເຊັນຊື່ເຮົາກໍໄດ້ເນາະພີ່ນ້ອງເນາະ ເຊັນເປັນຊື່ລາຍຊື່ເຮົາເລີຍ. ຫຼັງຈາກເສັດເປັນທີ່ຮຽບຮ້ອຍພີ່ນ້ອງ ຫຼັງຈາກນັ້ນເຮົາອອກມາກໍພໍດີພໍດີເລີຍພີ່ນ້ອງເອີຍ. ຝົນກໍຕົກບາດນີ້ ໂອ້ຍ ຄັກບໍ່ລະບາດນີ້ ເບິ່ງຟ້າມືດຟ້າຄຶ້ມ ສຸດທ້າຍມາຝົນຕົກ ກັບຈັ່ງໃດນໍ? ມາຮອດຫ້ອງແລ້ວເດ້ພີ່ນ້ອງເອີຍ ກໍຖືວ່າສຳເລັດເນາະ ໃນການເປີດບັນຊີໄດ້ມາຮຽບຮ້ອຍ. ຫຼັກໆ ກໍຄືບັດແຮງງານ ເຂົາຮ້ອງບັດ MOU ແລ້ວກໍພາສປອດ ຈຳທະບຽນບ້ານ ຫຼືວ່າສະຖານທີ່ເຮັດວຽກໃຫ້ໄດ້ເນາະ ວ່າມັນເປັນເລກທີ່ເທົ່າໃດ ບ້ານເລກທີ່ເທົ່າໃດ ໃຫ້ເຮົາຈຳໂຕນີ້ໄດ້ ແລ້ວກໍລະຫັດໄປສະນີຂອງແຕ່ລະຈັງຫວັດ ຂອງແຕ່ລະເຂດ ໃຫ້ຈຳຫຼັກໆ ເລີຍ ເພື່ອເຮົາຊິໄປກອກເອກະສານໂຕນັ້ນເນາະ ເອກະສານທີ່ເຂົາໃຫ້ຫັ້ນ. ໂອເຄ ຖືວ່າຄລິບນີ້ກໍຈົບສ່ຳນີ້ພີ່ນ້ອງ ບາຍບາຍ.